ແລ້ວ ແມ່ນບໍ່? ເປັນຈັ່ງໃດແກ້ວ? ມານຢູ່ບໍ່? ຄັກຢູ່ ຄັກບໍ່ຊ່ຳນີ້? ເອົາບໍ່ຊ່ຳນີ້? ພໍດີແລ້ວເນາະ. ເອົາບໍ່? ເອົາບໍ່? ເອົາກໍຊິເປັນຄ້ອຍໃໝ່ໃຫ້. ຄັກບໍ່? ມານຫຼືວ່າບໍ່? ເອົາສູບໃຫ້ເບິດເລີຍນ້ຳຈັກໜ້ອຍນີ້. ແມ່ນໆ ຊີມເບິ່ງນົວຈາງຫຼືເຄັມຫັ້ນ ເບິ່ງດູ. ຊີມເດີ. ເອົາເນາະພີ່ນ້ອງ ໃນທີ່ສຸດນ້ຳສ້າງອ້າຍແກ້ວກໍສຳເລັດເສັດສິ້ນເປັນທີ່ລຽບຮ້ອຍເນາະພີ່ນ້ອງເນາະ. ຕອນນີ້ກໍເປັນເວລາຢູ່ 6 ໂມງແລງພີ່ນ້ອງເນາະ ຕາເວັນແດງກໍຕົກແລ້ວເປັນທີ່ລຽບຮ້ອຍພີ່ນ້ອງເນາະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ກໍຄືທາງນ້ຳສ້າງອ້າຍແກ້ວເພິ່ນກໍສຳເລັດໃນເວລາຢູ່ 6 ໂມງເນາະພີ່ນ້ອງ. ແຕ່ເຊົ້າເພິ່ນກໍມີບັນຫາໜ້ອຍໜຶ່ງເນາະພີ່ນ້ອງ ກະບໍ່ເປັນຫຍັງເນາະພີ່ນ້ອງ ເພາະວ່າອັນດິນນະມັນເປັນດິນທີ່ວ່າຫາກະຖົມເນາະພີ່ນ້ອງເນາະ ກໍເລີຍວ່າມັນເຈື່ອນພີ່ນ້ອງເອີຍ. ເພິ່ນກໍເລີຍວ່າຍ້າຍຖານມາເຈາະຢູ່ບ່ອນນີ້ແຫຼະພີ່ນ້ອງເນາະ. ເພິ່ນກໍຊິກັບບ້ານກັບຊ່ອງພີ່ນ້ອງເນາະ ພຸ້ນແຫຼະ ຢູ່ປາກຊ່ອງພີ່ນ້ອງເອີຍ ກໍໄກພໍສົມຄວນເດ້ພີ່ນ້ອງເນາະ. ເຂດທາງບ້ານບ່າວນ້ອຍພຸ້ນແຫຼະ ຄືເພິ່ນຢູ່ກໍໄດ້ເນາະ ແຕ່ບ້ານບ່າວນ້ອຍໄປຫາປາກຊ່ອງກໍປະມານຢູ່ 40 ກວ່າກິໂລເນາະພີ່ນ້ອງ ບວກຂຶ້ນມາພີ້ກໍ 140 ຫຼືເປັນ 180 ຫຼັກພີ່ນ້ອງເນາະ. ປາດໂທ້ ໄກພໍສົມຄວນພີ່ນ້ອງເນາະ ເກືອບຮອດ 200 ໝໍໆ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງຊ່າງເພິ່ນກັນເລີຍເນາະ ວ່າເພິ່ນເຮັດແນວໃດແນວໃດວ່າຊັ້ນຊະພີ່ນ້ອງເນາະ. ຕອນນີ້ເພິ່ນກຳລັງລົງມືເຮັດຢູ່ວ່າຊັ້ນຊະ. ຢ່າໄຫ້ຕິພໍ່ຄຸນ ຢ່າໄຫ້ ຢ່າໄຫ້. ຈອດເຖິງແລ້ວເປັນທີ່ລຽບຮ້ອຍເນາະ ຕອນນີ້ເພິ່ນກຳລັງດຳເນີນການຢູ່ພີ່ນ້ອງເອີຍ. ກຳລັງປະກອບ ເອົາແລ້ວ ກຳລັງປະກອບໃສ່ທໍ່ເນາະ. ແມ່ນ ໂອ້ ສະບາຍດີເດີ ບ່າວບົວເດີ. ໂດຍ ໂດຍ ສະບາຍດີ. ໄດ້ລອຍແຂ້ງບໍ່? ລອຍແຂ້ງ. ໂອ້ ຖືວ່າໄວແລ້ວເນາະ. ໄວເນາະ ໄວເຕີບເນາະ. ເອົ້າ ສະບາຍດີ. ໂດຍ ສະບາຍດີເດີ ທາງບ່າວບົວ ບ່າວບົວອັນ Channel ບໍ່ ຫຼືວ່າບ່າວບົວແບບ ບ່າວບົວບ້ານນາ ບ່າວບົວບ້ານນາເນາະ ພີ່ນ້ອງເອີຍ. ຜູ້ເກີດຜູ້ຄອງໄດ້ທາງນັ້ນກໍໄດ້ ກຳລັງຊິກັບລາວກໍໄດ້ເນາະ. ໄວເຕີບເດ້ເພິ່ນເຮັດເນາະ ມື້ດຽວລຽບຮ້ອຍ ມື້ດຽວລຽບຮ້ອຍເນາະ. ພ້ອມໃຊ້ງານຢ່າງດຽວບາດ. ເອົາໄມ້ມາໃສ່ລູກ ໄມ້ແປ້ນເອົາມາໃສ່. ເອົາໄມ້ແປ້ນມາໃສ່ບາດນີ້. ໃສ່ແປ້ນ ໂອ້ ລຽບຮ້ອຍ. ສູງ ສູງ ເບິ່ງນີ້ ນີ້ ສູງກວ່າເນາະ ສູງ. ຕາພໍ່ຕູ້ລາວສ່ຳນ້ຳທ່ຽງພຸ້ນໃດ໋. ພໍດີ ພໍດີ ພໍດີສູງ. ລົດ ຍອງລົດ. ຈິກຢ່າງດຽວບາດນີ້ ບໍ່ໄດ້ໃສ່ທໍ່ກ່ອນບໍ່? ຈິກກ່ອນບໍ່? ລົງນຳຫຼັງກໍໄດ້. ໂອ້ ລົມບໍ່ບາດນີ້ທໍ່ ຮູນ້ອຍໆນີ້? ລົມ ສະບາຍ. ເອົ້າ ລອງກ່ອນແຫຼະເນາະ. ທ່ຽງແລ້ວບໍ່? ທ່ຽງແລ້ວບໍ່? ໂອ້ຍ ມັນກາຍແລ້ວ ຄ່ຳແລ້ວ. ອ້າວ ທ່ຽງແລ້ວ ກາຍທ່ຽງແລ້ວ ຄ່ຳແລ້ວ. ເວລານີ້ກໍປະມານ 5 ໂມງນີ້ລະ. ອ່ອນເນາະ ໄມ້ກໍໄດ້. ອ່ອນ ອ່ອນດີ. ໄມ້ຍັງບໍ່ທັນຕາຍເດ້. ຫາກໍເລື່ອຍມາ. ໂອ້ ອັນນີ້ຊ່າງສີມືແດ່. ແມ່ນ ແມ່ນ ສີມືເນາະ. ແມ່ນບໍ່ວະ? ມັກຕອກເນາະ ຊ່າງນີ້ເນາະ. ເຂົາອີກຕົວໜຶ່ງ ຊົມເລີຍ ຊົມເລີຍ. ເຊິ່ງຮູມັນບໍ່ ອັນບ່ອນບາກອັນນັ້ນ. ເບິ່ງເດີ. ເອົາ ຕອນນັ້ນກໍແກ້ທໍ່ມາໃສ່ແຫຼະ. ວ້າ ບໍ່ຕໍ່ ບໍ່ຕໍ່ຍາວເລີຍໄດ໋ພີ່ນ້ອງເອີຍ. ບໍ່ຕ້ອງເລີຍ. ອອກແບບຍາວເລີຍໄດ໋. ມາແລ້ວ ມາແລ້ວ ພີ່ນ້ອງເອີຍ ບັດນີ້ເນາະ. ຍາວເລີຍ ກຸ້ງປັນກຸ້ງກິນນະ. ໂອ້ ເຈົ້າຢ້ານຫັກ ກ່ອນລົງເລີຍ. ມັນຊິວ່າ ອໍ ສະໝູ ບໍ່ມີຫັກ ຕໍ່ຂອງແທ້ແນ່ນອນ. ງູຂຽວພີ່ນ້ອງ. ຄັນຫັກກໍມີແຕ່ຕໍ່ໃໝ່ເນາະ. ໂດຍ ຕົວໃດຫັກມັນ ໂອ້ໂຫ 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 ສຽວ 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 ເປັນຕາວັດໜ້າຜາກແທ້ນີ້. ຊົງຢັນວັດໜ້າຜາກນີ້. ໂອ້ ລຽບຮ້ອຍ ເນາະ. ນັ້ນເດ້ ໂອ້ ກັບເລີຍ ງູມັນເລີຍແຫຼະ. ນັ້ນແຫຼະ. ອັນນີ້ພຸງມັນເນາະ ອັນນັ້ນໄສ້ມັນເນາະ ເນາະ. ພຸງມັນນະລົງແລ້ວ. ພຸງລົງແລ້ວ ມັນຈະໄສ້ມັນ ມັນໄດ້ ອັນນີ້ບ່ອນຄໍເກາະມັນໄດ້ນີ້. ຕັດອອກໄດ້ບໍ່? ມັນຍາວໂພດ. ໄດ້ ໄດ້ ປະມານໄດ້ແຫຼະ. ເອົາກ່ອນ ເອົາກ່ອນ ມັນຊິດັນໃຫ້. ປິດໂທລະສັບເດີ. ເອົາ. ຝົນຕົກ ຕົກດີເດ້. ພໍດີອຶ່ງອອກມາແລງ. ໂອ້ ເນາະ ຄັນວ່າເລື່ອງອຶ່ງນີ້ ຜູ້ຂ້ານີ້ບໍ່ຢາກໄຫວແລ້ວລະ. ບໍ່ໄຫວບໍ່? ບໍ່ໄຫວແຫຼະ ເຫັນມັນພົມກັນເລີຍ ຜູ້ຂ້າເຊົາ. ມາແລ້ວ ຈັບເອົາຄົນອື່ນເລີຍ ເອົາມາ. ເອົາໃສ່ລົງມາ ເຕີບໄດ້ນີ້ໄດ້. ອັນນີ້ພຸງມັນລົງມາ ສູງ ໃສ່ນັ້ນເນາະ. ບັດນີ້ ເປັນກະຕິກນີ້ເດ້ ກະຕິກດຳ. ໃສ່ ໃສ່ລົງ ໃສ່ລົງແລ້ວບັດນີ້ເນາະ. ກໍດຽວຊິເອົາໄປປີ້ງ ບໍ່ແມ່ນໄດ້ເນາະ. ໃສ່ລົງມາຫາພຸງນະບັດນີ້. ແລ້ວຊິເຮັດແນວໃດບັດນີ້? ໂອ້ ໂອ້ ແລ້ວ ຄືໃສ່ແລ້ວອອກແລ້ວເນາະ. ຄືໃສ່ແລ້ວມັນອອກເດ້ບັດນີ້. ຕວດໆ ແລ້ວເນາະ. ຮາກອອກແລ້ວບັດນີ້. ອອກເລີຍບາດນີ້. ເອົາຫູມັນໃສ່ບາດນີ້. ໂອ້ ແຂນມັນ. ແຂນບໍ່ໂຕນີ້? ແຂນມັນ. ຜູ້ຕອບ ຜູ້ຕອບກໍບໍ່ມີຂາອີກ. ຂາບໍ່ມີ. ແຂນ ເອົາອັນໃສ່ເນາະ ມີແຕ່ແຂນ. ເຮັດບັນຊີໄຂ່ແນ່ ອັນສ່ວນຫຼາຍເອົາທໍ່ໃສ່ແລ້ວມີແຕ່ແຂນຫັກ. ມັນແຂນຫັກ. ແຂນຫັກມາເລີຍ. ອັນນີ້ແຂນ ໂຕນີ້ບໍ່ຫັກໄດ້ ແຂນໂຕໃໝ່. ຄວາມຈິງກໍໄຂ່ແນ່ເນາະ. ໂຕນັ້ນຫັກໄດ້ ໂຕນັ້ນ. ເຮັດອັນມີແຕ່ແຂນຫັກ ຫູຫັກ. ໂອ້ ຍາວໄດ້ດີ. ດີແລ້ວ ຍາວແລ້ວ. ດີ ເພື່ອລູກລາວຫຼິ້ນຫັກເດ້. ເພື່ອລູກລາວຫຼິ້ນຫັກ. ມັນຕົກຂຸມພຸ້ນນະ ມື້ນີ້ເໝາະ. ບໍ່ ເທື່ອນັ້ນລາວກໍຖົມເດ້. ເອົາລາວຖົມກ່ອນບໍ່? ລາວຖົມເອົາ ບາດເທື່ອນັ້ນລາວກໍ ເພື່ອລູກລາວຫຼິ້ນຫັກ ລາວກໍຕັດ. ລາວຫຼິ້ນມັນຫັກ ເພື່ອລູກແກ້ວຫຼິ້ນຫັກເອົາເທື່ອລະໜ້ອຍ. ບໍ່ ຢ້ານເສຍດາຍກໍຕັດໄວ້ກ່ອນ. ຮະ? ເທື່ອໜ້າກໍໃສ່ອີກ. ຕັດໄວ້ກ່ອນອີກ. ໂອ້ນາ ໂອ້ຍ ໄປເຮັດແນວນັ້ນນະ. ບໍ່ໄດ້ຕິດກາວຕິໃນປາຍເນາະ. ບໍ່ໄດ້ຕິດກາວ ບໍ່ໄດ້ຕິດກາວ. ຕົວນີ້ໄດ້ເບິດ ພໍໄດ້ຄືກັນ. ໄດ້ເບິດ ໄດ້ເບິດ ຕິດ ບໍ່ຕິດກາວໄດ້. ຕິດກາວ ເອົາລອງເບິ່ງດູ. ລອງເບິ່ງບໍ່? ໄມ້ ໄມ້ ເອົາ ຈ້າ ອອກແລ້ວ. ໂອ້ ໂຕ ນອນຢູ່ບໍ່? ນອນ ຕອນນີ້ນັ້ນ ສູບແຂນດຽວກໍຈັ່ງໄດ້ເດີພີ່ນ້ອງເດີ. ໂອ້ ມ່ອນອີ່ຫຼີຊະເນາະ ມ່ອນແຮງອີ່ຫຼີຊະ ສູບແຂນດຽວກໍໄດ້. ໂອ້ ມັນມ່ອນ ມັນມ່ອນ ບໍ່ໄດ້ ບໍ່ໄດ້. ຄັນມັນເພແລ້ວໄປເຮັດໃໝ່ບໍ່? ຮະ? ຄັນມັນເພແລ້ວເຮັດໃຫ້ໃໝ່ບໍ່? ແກ້ມາ ໄດ້ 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 ເຮັດໃໝ່ໄດ້. ເອົາ ອັນເດັກນ້ອຍກໍຍັງໄດ້ ລູກຊາຍລາວນີ້ຍັງໄດ້ ອັນລູກຊາຍລາວນັ້ນກໍໂຍກໄດ້ນີ້ ນ້ອຍໆນີ້. ມ່ອນອີ່ຫຼີຊະເນາະ. ລູກຊາຍອິ້ວກໍໄດ້. ເອົາ FC ລອງເບິ່ງກໍໄດ້. ໃຫ້ເຈົ້າຂອງແຫຼະ ເຈົ້າຂອງເພິ່ນຜູ້ຫຍັງ ຕື່ນເຕັ້ນຢູ່ເນາະພີ່ນ້ອງ. ຕື່ນເຕັ້ນຢູ່ເຈົ້າຂອງ. ໂອ້ ລາວຊິຕົວະ ລາວຊິຕົວະ. ມາ ມາ ເຈົ້າພາບ ເຈົ້າພາບເຮົາ ສະບາຍດີເຈົ້າພາບເຮົາເນາະ. ເຈົ້າພາບເຮົາມາອິ້ວນ້ຳ ເບິ່ງ. ໄດ້ບໍ່? ເອົາ ພີ່ນ້ອງ ຕອນນີ້ ແກ້ວ ຕ້ອງດຶງແຮງ ດີໃຈເດີ. ຮັກເນາະ ຮັກຢູ່ບໍ່? ແມ່ນບໍ່? ເປັນຈັ່ງໃດແກ້ວ? ມາຢູ່ບໍ່? ຮັກຢູ່. ຮັກບໍ່ຊ່ຳນີ້? ເອົາບໍ່ຊ່ຳນີ້? ພໍດີແລ້ວເນາະ. ເອົາບໍ່? ເອົາບໍ່ ເອົາກໍຊິເປັນຄ້ອຍໄມ້ໃຫ້. ຮັກບໍ່? ມ່ອນຫຼືບໍ່? ເອົາ ສູບໃຫ້ເບິດເລີຍນ້ຳຈັກໜ້ອຍນີ້. ແມ່ນໆ ຊີມເບິ່ງດູ ຈາງຫຼືເຄັມຫັ້ນ ເບິ່ງດູ. ຊີມເດີ ຊີມເບິ່ງດູ ຈາງຫຼືເຄັມ. ແຮງຂະໜາດເນາະ ແຮງເນາະ. ສັດດົງໆ ພີ່ນ້ອງເອີຍ. ໂອ້ ແຮງກວ່ານ້ຳເອົາເບີຍບໍ່? ເອົ້າ ກໍຊິບໍ່ເວົ້າຫຍັງຍາວ ພີ່ນ້ອງເອີຍ ກໍຊິໄດ້ໄປມອບເງິນທາງອັນ ໂອ້ ແລ້ວນີ້ເບິດຄືນ ໃຫ້ມັນໃສ່ ທາງອັນບ່າວຫຼ້າໄປມອບເງິນໃຫ້ທາງຊ່າງເຮົາ ພີ່ນ້ອງເນາະ. ແຮງດີຢູ່ໄດ໋ ໄດ້ໆ ສະບາຍ. ເອົາ ແກ້ວມາມອບເງິນນະນີ້ ໂຍກເລີຍ ໂຍກເລີຍ. ໄປມອບ ໄປທຳນະ ພາລະກິດສຳເລັດແລ້ວກ່ອນບາດນີ້ເນາະ. ຕອນນີ້ກໍເກັບກູ້ລະເບີດຢູ່ພີ່ນ້ອງເນາະ ທາງຊ່າງ ທາງນ້ຳສ້າງເຮົາພີ່ນ້ອງເອີຍ ກຳລັງເກັບກູ້. ວ້າໂຕ ກັບບ້ານກັບຊ່ອງລາວກໍໄດ້ພີ່ນ້ອງເອີຍເນາະ ບາດນີ້ເນາະ. ຊິກັບບ້ານບໍ່ ຫຼືບໍ່ໄດ້ພັກ ກັບບ້ານເລີຍບໍ່? ຢູ່ນີ້ແຫຼະ. ອໍ ພັກແຖວນີ້ກ່ອນບໍ່? ໂອ້ຍ ເມື່ອຍຫຼາຍ. ເມື່ອກີ້ນີ້ລາວໄປອອກກຳລັງກາຍ ພັກຢູ່ເຮືອນພໍ່ລາວນີ້ເດ້. ອໍ ພັກກ່ອນເນາະ. ໂດຍ ໆ ມື້ໃດກັບບ້ານບັດນີ້? ອາດຊິເປັນມື້ອື່ນ. ເດີນທາງຕອນເຊົ້າເນາະ ເພາະວ່າຕອນແລງມັນບໍ່ສະດວກເນາະ ກາງຄ່ຳກາງຄືນຄືເພິ່ນວ່າແຫຼະພີ່ນ້ອງເອີຍ ຝົນຕົກຮຳ. ຝົນຕົກຮຳ ອໍ ໄປທາງອັນຕະລາຍ. ແມ່ນໆໆ ຕ້ອງໄດ້ພັກຄືນໜຶ່ງກ່ອນພີ່ນ້ອງ ເພາະໃນເຮືອນທາງພໍ່ເພັດເພິ່ນເນາະພີ່ນ້ອງເນາະ. ໂດ ດຽວບ່າວນ້ອຍຊິອິ້ວລອງເບິ່ງພີ່ນ້ອງເນາະ ວ່າແຂນດຽວມັນຊິໄດ້ບໍ່. ໂອ້ ຜືດ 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 ເບິ່ງ ຕ້ອງຕັ້ງສະຕິກ່ອນ. ເອົ້າ ທຳອິດນີ້ຊິຜືດຢູ່ໜ້ອຍໜຶ່ງ ມັນຍັງຄາຂີ້ດິນຊາຍ. ຕ້ອງໄດ້ລຸກຂຶ້ນດີໆເດ້ ຈັ່ງໄດ້ ເກືອບແມ່ນຫົວຫຼຸດ. ເນາະພີ່ນ້ອງ ຕອນນີ້ກະຄ່ຳມືດປືດຕາແລ້ວ ທາງເອື້ອຍເພິ່ນກະກຳລັງຊ່ອຍເຂົ້າ. ສະບາຍດີເອື້ອຍເດີ. ສະບາຍດີ. ໂດຍ ເຂົ້າສຸກແລ້ວເນາະ. ໂດຍ. ຕອນນີ້ກະເປັນເວລາຢູ່ 6 ໂມງເຄິ່ງພີ່ນ້ອງເນາະ ກຳລັງໜຶ້ງເຂົ້າໜຶ້ງນ້ຳ. ໂອ້ຍ ພໍດີແລ້ວຊ່ຳນີ້ ກິນເຂົ້າກິນນ້ຳຮ້ອນໆນີ້ແຊບໆເດ້. ໂດຍ. ໜຶ້ງຕາເວັນຫຼາຍ ມັນເຢັນໄວ. ມັນເຢັນໄວ. ແມ່ນ ມັນຊິບໍ່ແຊບ. ກະແຕ່ວ່າເຮົາຫິວຕາເວັນກໍຈັ່ງໜຶ້ງຕາເວັນ ປະມານນັ້ນເນາະ. ເຮົາກໍຕ້ອງໄດ້ແບບ ໄດ້ວາງແຜນກັນໃໝ່ພີ່ນ້ອງເອີຍ. ຖ້າວ່າບໍ່ມີໃຜຫິວກໍຖ້າໜຶ້ງແບບຊ່ຳນີ້ກໍໄດ້ລະ ພໍດີລະ. ໜຶ້ງ ໂອ້ ຢາກສູງໜ້ອຍໜຶ່ງເນາະ. ເຖິງຢູ່ບໍ່? ໄດ້ຢູ່ບໍ່? ໄດ້ຢູ່. ບໍ່ມີຫຼັກຄຳ ໂອດເອດ ໂອດເອດ. ມັນອ່ອນ ມັນອ່ອນ ໄມ້ອ່ອນເນາະ. ໄດ້ຢູ່ ໄດ້ຢູ່ ເພາະວ່າດິນກໍເປັນດິນອັນທີ່ວ່າເຮົາກໍຝັງໃໝ່ເນາະພີ່ນ້ອງ ຝັງໃໝ່ ແບບວ່າດິນມັນກໍບໍ່ແໜ້ນປານໃດຫັ້ນແຫຼະ. ມີແຕ່ວ່າຊິຂຸດຄ້ຳໃໝ່ອີກກໍໄດ້ ຫຼືວ່າຈັ່ງໃດ? ໃສ່ຫຼັກອີກເນາະ. ແມ່ນໆໆ ນີ້ໃສ່ຫຼັກອີກກາງ ໃສ່ຫຼັກກາງຄ້ຳກັນໄວ້. ໂດຍ. ອໍ ດຽວມື້ໜ້າໃຫ້ທາງອ້າຍແກ້ວເພິ່ນວ່າງກ່ອນ ຕອນນີ້ເພິ່ນກຳລັງຕິດພາລະກິດຢູ່ ເຈີດຊ້າຍເຈີດຂວາ ລາວກໍໄດ້ໄປຫາມນ້ຳ ແບກນ້ຳພຸ້ນແຫຼະ ລົງໄປທາງອັນໜອງພຸ້ນແຫຼະ. ຫົວສັນຫົວຄວາຍນະ. ທາງ ປີງມີບໍ່? ມີ ແລ້ວ ເວົ້າໄປແລ້ວບາດນີ້. ປີງກັດໃຜນະ? ກັດອ້າຍແກ້ວ. ໂອ້ ດຽວເຈົ້າໜ້າຊິໄປຖາມເພິ່ນເນາະພີ່ນ້ອງ ປີງກັດເພິ່ນ. ໂອ້ ແລະ ແນວນີ້ກໍມີ ໂອ້ ມີເສີຍເນາະປີງ. ຂ້ອຍຄິດວ່າມັນດັບເລີຍ ໃດ໋ ເວລາຄວາຍມັນລົງໄປ ໂອ້ ລົງໄປອັນນັ້ນ ແຊ່ນ້ຳເດ້. ແມ່ນແຫຼະ ແມ່ນແຫຼະ ຄວາຍຢູ່ໃນນີ້ພີ່ນ້ອງເອີຍ. ມີ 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 ທາງນ້ອງອາເບີຍເພິ່ນກໍຫົວສັ່ນຫົວຄວາຍຂັບລົດໄຖມື້ນີ້ກໍໄດ້ ມັນສິດເພິ່ນປິວເລີຍຢູ່ໃນຫັ້ນ ປິວວິວຢູ່. ເກັ່ງ ລາວກໍຂັບລົດໄຖນີ້ ໂອ້ ຍອມຮັບອີ່ຫຼີ ເກັ່ງ ເກັ່ງ ເກັ່ງ. ສະແດງວ່າລາວເຄີຍໄຖນາເອົາໃຫ້ເຂົາເຈົ້າແຕ່ກີ້ເນາະ. ແມ່ນ ເຄີຍໄຖນາ. ຂັບລົດໃຫ້ເຂົາເຈົ້າແຕ່ກີ້ ເພິ່ນຫາຊາວບ້ານເພິ່ນນັ້ນແຫຼະ ຫາເພິ່ນໄປຮັບຈ້າງປະມານນີ້ແຫຼະ ເບິ່ງນີ້ນະ. ຮ້ອນ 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 ຮ້ອນ. ຂະໜາດຄ່ຳເຢັນໆ ອາກາດເຢັນແລ້ວຍັງຮ້ອນ ໜຶ້ງຕາເວັນຫຼາຍມັນຮ້ອນ ມັນຊືດ ມັນເຫຍື່ອຍ. ອາກາດມັນຮ້ອນແລ້ວມັນ ໂອ້ ຍາກໂລດ. ເຂົາເຈົ້າວ່າຊິໄປສອນໄດ໋ນີ້ ເຂົາມາ ສອນ ພາໄປສອນ. ສອນຢູ່ໃສ? ສອນຢູ່ເຊພຸ້ນແຫຼະ. ອໍ ແຕ່ວ່າອ້າຍເບີຍຍັງຊິໄປຢືມດັງສອນ ຈັກຢູ່ໃສ. ແມ່ນບໍ່? ໂອ້ ໃຜຊິ ເຂົາເຈົ້າຊິໄປ. ສະບາຍດີອ້າຍແກ້ວ. ສະບາຍດີ. ໄດ້ຍິນຂ່າວວ່າຈັບປີງບໍ່? ແມ່ນ ໄປຈັບປີງບໍ່? ບໍ່ແມ່ນປີງຈັບ ບໍ່ແມ່ນອ້າຍແກ້ວໄປກິນປີງເດ້ເນາະ ປີງນີ້ກິນອ້າຍແກ້ວນີ້. ແມ່ນ. ໄດ້ຍິນ ໃນໃສ ຢູ່ບ່ອນໃດ? ອໍ ໃຫຍ່ບໍ່? ບໍ່ ປີງນ້ອຍນະ. ອໍ ປີງເຂັມ. ເຂັມ ພໍດີມັນໜຽວເນາະ. ແມ່ນ ນີ້ເພິ່ນໄປຈັບປີງມື້ນີ້ພີ່ນ້ອງເອີຍເນາະ. ໂອ້ ໂຕໄປແຊ່ປອດແປດປອດແປດ ຕັກນ້ຳແລ້ວກໍໄດ້ ຄະແນນແຕ່ສຳເລັດເສັດສິ້ນເນາະພີ່ນ້ອງ ບໍ່ມີບັນຫາຫຍັງ. ມີຢູ່ໜ້ອຍໜຶ່ງພີ່ນ້ອງ ນີ້ແຫຼະ ຄືທີ່ເຫັນນີ້ແຫຼະ ມີຢູ່ ແຕ່ວ່າຜ່ານໄປດ້ວຍດີເນາະ ເພາະວ່າມັນບັນຫາເລັກໆນ້ອຍໆ ສ່ຳນີ້ພີ່ນ້ອງເນາະ ເຮົາສາມາດເຄື່ອນຍ້າຍໄດ້ວ່າຊັ້ນຊະ. ຖ້າວ່າເຈີບັນຫາໃຫຍ່ຄືຊິແກ້ໄຂຍາກເບິດມື້ນັ້ນແຫຼະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ສະຫຼຸບເລື່ອງລາວມື້ນີ້ກໍສຳເລັດ ງານເຈາະນ້ຳບາດານກໍຜ່ານພົ້ນໄປໂດຍດີເນາະພີ່ນ້ອງ. ຕອນນີ້ກໍຍິນດີນຳທາງຄອບຄົວອ້າຍແກ້ວຫຼາຍໆເນາະພີ່ນ້ອງ ທີ່ເພິ່ນຊິໄດ້ໃຊ້ນ້ຳບາດານແລ້ວພີ່ນ້ອງເນາະ ໃຊ້ນ້ຳສະດວກແລ້ວພີ່ນ້ອງເນາະ ກໍຊິບໍ່ໄດ້ຍ່າງຂວາມໄປມາເນາະພີ່ນ້ອງ ກໍຊິບໍ່ໄດ້ໄປຫາທາງນ້ອງອາເບີຍເພິ່ນແລ້ວບາດນີ້ເນາະ. ແລ້ວກໍຊິໃຫ້ທາງຄອບຄົວເພິ່ນໃຊ້ນ້ຳແບບສະດວກເລີຍແບບຊີ້ເນາະ. ບາດນີ້ ປາໂທ້ ພີ່ນ້ອງເອີຍ ກໍທາງຄອບຄົວເພິ່ນກໍດີໃຈຫຼາຍເນາະພີ່ນ້ອງ ທາງທີມງານກໍດີໃຈນຳວ່າຊັ້ນຊະເນາະ ທີ່ເພິ່ນໄດ້ສະດວກສະບາຍແລ້ວວ່າຊັ້ນຊະບາດນີ້ເນາະ. ກໍຈັ່ງໃດກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເດີເນາະ ທີ່ເພິ່ນໄດ້ມາຊົດຊ່ວຍແຕ່ລະໝ່ອງລະບ່ອນເນາະພີ່ນ້ອງ ບໍ່ວ່າຊິເຮັດຕູບ ຊື້ດິນ ທາງນ້ຳບາດານເນາະພີ່ນ້ອງ ຊື້ໄຟໂຊລາເຊວ ຊື້ເຂົ້າຊື້ຂອງ ກະຫຼາຍຜູ້ຫຼາຍທ່ານນັ້ນແຫຼະເນາະພີ່ນ້ອງ. ຜູ້ໃຫຍ່ໃຈດີເພິ່ນກໍຫຼາຍຜູ້ຫຼາຍທ່ານສົມທົບເຂົ້າມາເນາະພີ່ນ້ອງ ຂໍຂອບຄຸນຂອບຄຸນເພິ່ນຫຼາຍໆແທນທາງທີມງານພ້ອມເນາະພີ່ນ້ອງເນາະ. ເອົາ ຈັ່ງໃດກໍພຸ້ນແຫຼະເນາະພີ່ນ້ອງ ພົບພໍ້ກັນມື້ໜ້າ. ຕອນນີ້ກໍຄ່ຳແລ້ວພີ່ນ້ອງເນາະ ທາງທີມງານກໍຊິໄດ້ກັບແລ້ວບາດນີ້. ດຽວມື້ອື່ນເຊົ້າກໍພົບພໍ້ກັນໃໝ່ເນາະພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.